ໄດ້ໂຕໜຶ່ງແລ້ວພີ່ນ້ອງ ຮຽບຮ້ອຍ. ນົກຄໍ ນົກຄໍ ໃຫຍ່ບັກໃຫຍ່ເລີຍເດ້. ສະບາຍດີຕອນເຊົ້າພີ່ນ້ອງ ສວາຍໆເລີຍ ແມ່ນເຊົ້າໄປເລີຍລະ ສວາຍເຕີບລະ. ມື້ນີ້ເອາະຫາຢູ່ຫາກິນຄືເກົ່າ ເລາະໄປເລື້ອຍໆ ມື້ນີ້ ເອົາເຂົ້າໃສ່ຖົງແລ້ວກໍພາດົງໜຶ່ງ ໄປຈົນຄ່ຳພຸ້ນແຫຼະ ມື້ນີ້ຈັ່ງກັບມານະ. ແຍກກັນໄປກັບທີມງານ ເຮົາໄປຫາເລາະແລ້ວກັບມາ ບາງທີເຮົາເມື່ອຍເຍອະ ກິນເຂົ້າແລ້ວເຮົາກັບມາກ່ອນ ສ່ວນຫຼາຍນະ. ໄປມັນລົ້ມເດ້ ມັນລົ້ມນີ້ເຮົາອາໄສຫາດັກຕາມກົກບົກບໍ ຕາມມັນ ໂອ້ຍ ຕາມຮ່ອງນີ້ ມັນຊິມີໂອກາດໄດ້ຍິງທົ່ວ. ສັດມັນຈະ ເວລາມັນໄປມັນລົ້ມ ມັນບໍ່ຄ່ອຍເຫັນໄປເລີຍ ຖ້າເຮົາຍ່າງໄປເລື້ອຍໆ ຖ້າເຮົາດັກ ນັ່ງດັກມັນນີ້ ເຮົາຊິເຫັນໂຕມັນ. ຕິດຕາມຮັບຊົມໄປນຳກັນພີ່ນ້ອງ. ກ່ອນອື່ນຂໍຂອບໃຈພີ່ນ້ອງທີ່ເຮົາມາໃຫ້ກຳລັງໃຈ ແລະ ຕິດຕາມຮັບຊົມຕະຫຼອດເດີພີ່ນ້ອງ. ເອົາ ກ່ອນອື່ນກະຂໍເປັນກຳລັງໃຈໃຫ້ພີ່ນ້ອງທັງຊາວສົງຂານະ ທີ່ວ່າເຈີອຸທົກອະໄພຄືນ້ຳຖ້ວມໃນເວລານີ້. ເບິ່ງໃນຂ່າວກໍ ໂອ້ຍ ສົງສານນະ ສົງສານແຕ່ເດັກນ້ອຍຫັ້ນແຫຼະ ເດັກນ້ອຍຜູ້ເຖົ້າ ແບບຍັງຊ່ອຍເຫຼືອຕົວເອງບໍ່ໄດ້ຫັ້ນນະ. ກໍຖືວ່າຜ່ານມານີ້ກໍຫຼາຍວັນ ນ້ຳຍັງບໍ່ໄດ້ລົດລະເລີຍ. ຂໍເປັນກຳລັງໃຈໃຫ້ພີ່ນ້ອງ ສູ້ໆ ພີ່ນ້ອງເອີຍ. ຖືວ່າໄມ່ເຄີຍມີມາກ່ອນ ຄືວ່ານ້ຳຈະຖ້ວມສ່ຳນີ້ນະ ຕັ້ງແຕ່ເຫັນຂ່າວມາ. ຈັ່ງໃດກໍຂໍເປັນກຳລັງໃຈໃຫ້ພີ່ນ້ອງ ສູ້ໆ ເດີພີ່ນ້ອງເດີ. ດຽວເຮົາໄປຫາເລາະຫາຢູ່ຫາກິນໃນຕອນເຊົ້ານີ້ກ່ອນ. ໂອ້ ລົມແຮງຂະໜາດເລີຍ. ດຽວເຮົາລອງຫາຕໍ່ເບິ່ງນົກຄໍ ມັນໄດ້ຍິນມັນສຽງຮ້ອງມັນເຊິ່ງ. ໄດ້ໂຕໜຶ່ງແລ້ວພີ່ນ້ອງ ຮຽບຮ້ອຍ. ນົກຄໍ ນົກຄໍ ໃຫຍ່ບັກໃຫຍ່ເລີຍເດ້. ສ່ຳໄກ່ແມ່ນ້ອຍໂຕໜຶ່ງພຸ້ນເດ້. ຫຼາຍໂຕຢູ່ນະ ໄດ້ຍິນສຽງຮ້ອງຕອບ. ດຽວເຮົາຊິຫຍັບໄປຕໍ່ຫັ້ນອີກ ຢູ່ຫັ້ນຄູໜຶ່ງ ຢູ່ເທິງອີກຄູໜຶ່ງ. ມາແລ້ວ. ດຽວເຮົາຍ້າຍໄປຕໍ່ຢູ່ຈຸດນີ້ອີກ. ໄປ ສັງເກດເບິ່ງບ່ອນມັນ ບ່ອນມັນສະຫາກິນນີ້ ມັນຈະບໍ່ຄືໄກ່ໂຕນີ້. ຄັນໄກ່ນີ້ຊິສະກວ້າງກວ່ານີ້ ແລ້ວນົກຄໍນີ້ສະຫ້ອມໆ ປະມານງົມມືໜຶ່ງ ມັນສະຫາກິນ. ເຫັນບ່ອນສະຫຼາຍໆ ແລ້ວຕໍ່ໂລດ ມັນຊິຢູ່ແຖວນີ້. ເຮົາຕໍ່ເບິ່ງອີກຈຸດທີສອງ ມັນມາທາງພີ້ລະຄູໜຶ່ງ. ເຮົາມາແລ້ວ ຄາວດຽວນີ້ ຮ້ອງເອງອັກເອງອັກ ເຮົາມາແລ້ວ. ຮຽບຮ້ອຍໄປອີກໜຶ່ງໂຕ. ໂອ້ ຄິວດັບ. ວ່າຊິຍິງໂຕມານຳຫຼັງ ໂຕແມ່ມັນລັກໂຕແມ່. ໝຸນໄປເລີຍ ໄລຍະຈໍ່ ຂົນກະຈາຍເລີຍ. ມັນຢູ່ໃກ້ໂພດ. ແຕ້ມທີສອງພີ່ນ້ອງ ໂຕໜຶ່ງແລ່ນລົງໄປພຸ້ນເລີຍ. ເບິ່ງນະ ຂາຫາດໄປພຸ້ນເລີຍ. ໂອ້ຍ ດຽວຕອນນີ້ເຮົາລົກຂົນໄວ້ ຈັກໜ້ອຍຈັ່ງຫາດັງໄຟເຮັດກິນ ກິນເຂົ້ານະ. ຖ້າດັກເບິ່ງກະເຫາະນີ້ສັກໜ້ອຍ ມັນມາກິນມັນກະບົກ ເຫັນແງມໆ ແງມຢູ່. ມັນລົ້ມ ມັນມີເຫັນມີຄັກນະ ມັນລົ້ມ ຈັກມັນໄປທາງເລີລະ ມັນເຫັນໄຕ່ແງມໆ. ເລາະໄປຕໍ່ນະ. ເລາະໄປຫາເຮັດຢູ່ເຮັດກິນ ກິນເຂົ້າ ກິນເຂົ້າງ່າຍແລ້ວຈັ່ງວ່າກັນໃໝ່. ມັນກະບົກກົກນີ້ກະໜ່ວຍໃຫຍ່ເລີຍເດ້ ຈະອ່ອນ. ຕັດໄມ້ຕົ້ມນ້ຳກາແຟກ່ອນ. ໄມ້ກະໂຕນໄດ໋. ຜ່າກະຜ່າບໍ່ເຮົາ. ສ່ຳນີ້ພໍນະ. ລົງມາຮອດບ່ອນເຮັດຢູ່ເຮັດກິນເລີຍພີ່ນ້ອງ. ກໍດັງໄຟເຮັດກິນ ກິນເຂົ້າຢູ່ນີ້. ມີນ້ຳເດ້ ບັງລົມເດ້.ມີແຕ່ຖ້າໃຫ້ໄຟຕິດເປັນກໍກ່ອນ ຈັ່ງປີ້ງນົກ. ນົກໂຕນີ້ນີ້ເອົາໄວ້ເມືອກິນຢູ່ບ່ອນ ໂຕນີ້ໝຸນເລີຍ ແລ້ວເອົາໄປຈີ່. ຢູ່ນີ້ນີ້ ມັນບັງລົມໄດ້ດີ ແລ້ວກໍເປັນນ້ຳຕົກອີກບ່ອນໜຶ່ງ ແຕ່ວ່າເຮົາໄມ່ເຄີຍໄດ້ລົງມາຖ່າຍດອກ. ຈຸດນີ້ມັນກໍບໍ່ໄດ້ໄກນະ ມັນຢູ່ຕິດກັນກັບອັນໜ້າຜາໂຕດານກົງແກ້ວ. ມັນນ້ຳໃສຄັກ ກໍເລີຍລົງມາກິນເຂົ້າຢູ່ນີ້. ປີກນົກເຮົາກໍສຸກລະ ໄດ້ເລິກລະ. ໂອ້ຍ ໄໝ້ ກາຍສຸກຈົນໄໝ້. ໄປກິນເຂົ້ານຳກັນພີ່ນ້ອງ. ຮຽບຮ້ອຍນະ ແນວກິນເຮົາກໍແຈ່ວກັບໃສ່ໃບຕອງເລີຍ. ມາ ມາ ກິນເຂົ້ານຳກັນພີ່ນ້ອງ. ປີ້ງນົກມື້ນີ້ ກິນເຂົ້າແລ້ວກໍຊິໄດ້ເລາະໄປພຸ້ນລະ ຊິໄປໄດ້ດັກຍິງກະຮອກ ຕິດຕາມກັນເບິ່ງພີ່ນ້ອງ. ຊີ້ນມັນຄັກເລີຍນະຄອນ. ຂົ້າອີ່ມແລ້ວກະນັ່ງພັກຈັກໜ່ອຍເນາະ ດຽວກິນກາແຟກ່ອນ ຈັ່ງໄປຕໍ່ ໄປຈົນຄ່ຳພຸ້ນແຫຼະ ຈັ່ງກັບທີ່ພັກ. ໂອ້ ທາງນີ້ກໍຍ້ອຍມາເລື້ອຍໆເດ້ ນ້ຳຍ້ອຍສະໆມາ ເປັນຖ້ຳນະ ກໍໄດ້. ເຢັນຂະໜາດເຮົາມາ. ທາງໃນເປັນຖ້ຳ ເຮົາໄປທາງໃນ ເປັນຕາມີງູຢູ່. ໄປເອີຍ ເຢັນຂະໜາດເລີຍ. ຫາກິນກາແຟ ເດີນທາງຕໍ່ນະ ຄ່ຳລະ ເລີ່ມຄ່ຳແລ້ວລະ. ໂບກແຕະ ຢູ່ໝ່ອງນີ້ນີ້ ຄັນມີດັງໄຟນີ້ ໂອ້ຍ ໜາວຂະໜາດເລີຍ. ອາກາດມັນເຢັນຢູ່ແລ້ວ ພັດມາກົບກັບຄວາມເຢັນຢູ່ດຽວນີ້ນະ ໜາວຂະໜາດເລີຍ. ແຕ່ມັນມີລົມເປົ່ານຳ ມັນກໍເລີຍເຢັນ. ມັນໄດ້ລົດຊາດໄປອີກແບບໜຶ່ງ ກິນແບບນີ້ ຕົ້ມໃສ່ກະບັງໄມ້ ມັນຈະອອກຫອມໆ ກິ່ນໄມ້ໄດ້ໜ້ອຍໜຶ່ງນະ. ໄດ້ເລີຍເວີຍ. ເອົາ ບັດນີ້ເຮົາກໍຊິໄດ້ກິນກາແຟຢານີ້ ເຮົາຊິໄດ້ເດີນທາງໄປພຸ້ນລະ ໄປຫາດັກຍິງກະຮອກ ກິນໝາກກະບົກ. ບັດນີ້ຕິດຕາມກັນໃນຄລິບຕໍ່ໄປພຸ້ນລະພີ່ນ້ອງ. ເອົາ.